ເຈດຕະນາຫຼືບໍ່ເຈດຕະນານະ ສີ່ຂໍ້ນະ. ນີ້ລະວັງແທ້ໆ ໄດ໋ຂ້ານ້ອຍ. ຂາດຈາກຄວາມເປັນພະເປັນສົງ ຂາດຈາກເປັນສະມະນະສາຮູບເນາະ ເອີ້ນວ່າໝິ່ນເໝໃນທາງພະວິໄນ. ຕົວນີ້ສີ່ຂໍ້ນະ. ເອີຍ ເອົາຄືນບໍ່ໄດ້. ນີ້ກໍອາບັດຂັ້ນກາງ ຂັ້ນກາງໆ ນະເນາະ ຂັ້ນສັງຄາທິເສດໄປ ນີ້ອາໄສສົງ ໄປເຂົ້າບໍລິວາດ ໄປເພື່ອຊຳລະໃຫ້ສົງ ເອີ້ນວ່າໄປທັນດະກຳ ກໍແມ່ນໄປລົງໂທດຕົວເອງເພື່ອຊຳລະ ອີງຕາມເຮົາປົກປິດອາບັດໄວ້. ຕົວນີ້ກໍຍັງສົງເປັນຜູ້ອັນນັ້ນເຮັດໃຫ້ໄດ້ເນາະ ຕົວນີ້ນະ ເອີ້ນວ່າຂັ້ນກາງໆ ເດ້ ຂັ້ນເບົາ ຂັ້ນເບົາກໍຂັ້ນອາບັດປາຈິດຕີໄປເປັນໃນພວກນີ້ນະ ກິນເຂົ້າແລງແກງຮ້ອນ ຫຼືອີ່ຫຍັງໄປບາງຢ່າງນະ ກໍຄັນຕ້ອງເລື້ອຍໆ ນີ້ກໍຄືວ່ານີ້ ອາບັດເບົາເນາະ ເອົາເລື້ອຍໆ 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 ນະ ຕົວນີ້ນັ້ນ ຈະວ່າສາມຢ່າງນີ້ແຫຼະ ຂ້ານ້ອຍ ພະສົງເຮົານີ້ ອາບັດໜັກ ກາງ ເບົາ. ສະນັ້ນ ຕົວໃດທີ່ເຮົາຄວນຈະຫຼີກລ່ຽງ ຍິ່ງທຸກອາບັດນັ້ນແຫຼະ ຄັນເຮົາບໍ່ເຮັດໃຫ້ຜິດ ແຮ່ງດີ ຂ້ານ້ອຍເນາະ ເພາະວ່າສົງເຮົານີ້ເປັນເນື້ອນາບຸນ ຂອງອອກຕົນຍາດໂຍມ ເຂົາເຈົ້າກາບ ເຂົາເຈົ້າໄຫວ້ ເຂົາເຈົ້າຍົກສູງສົ່ງແທ້ໆ ເດ້ ຂ້ານ້ອຍ. ເຫັນຜ້າເຫຼືອງ ເຫັນຜ້າກະສາວະພັດ ຕົວແທນ ເອີ້ນວ່າສາວົກຂອງພຸດທະເຈົ້າ ແລະ ເຮົານີ້ກໍຕົວແທນນະ ທີ່ຫົ່ມຜ້າກະສາວະພັດ ເພື່ອຮັກສາພະສາສະໜາ ເພື່ອຮັກສາທຳວິໄນ. ຕົວນີ້ເຮົາຈະເຮັດຫຍັງລົງໄປກໍໜ້ອຍ ຢາກໃຫ້ຄິດຄູບາອາຈານເຮົາແຕ່ລະອົງເດີເນາະ ເປັນຫ່ວງໃດ໋ ບໍ່ແມ່ນຫຍັງດອກ ເປັນຫ່ວງໃຫ້ມີສະຕິຫຼາຍໆ ຂ້ານ້ອຍ ການປະພຶດ ການກະທຳ ທັງກາຍ ທັງວາຈາ ທັງຈິດໃຈນີ້ລະ ຜິດກໍສາມທາງ ຖືກກໍສາມທາງນັ້ນແຫຼະ ແນ່ ຜິດກໍຜິດທັງສາມທາງ ຖືກກໍຖືກສາມທາງແຫຼະ. ຄັນເຮົາຮັກສາສາມທາງນີ້ໄດ້ຂ້ານ້ອຍ ໂດຍສະເພາະຄືຈິດໃຈຂອງເຮົາ ມັນຢາກເຮັດ ມັນຢາກທຳນະ ໄປໃນທາງທີ່ບໍ່ຖືກ ເຮົາກໍພະຍາຍາມຂ້ານ້ອຍ ຄຳນຶງ ໜຶ່ງ ຄຳນຶງເຖິງເຮົາເອງຂ້ານ້ອຍ ສອງ ຄຳນຶງເຖິງອົງກອນສົງພ້ອມເນາະ. ຄິດເຖິງ ໜຶ່ງ ອົງກອນສົງ ພະສົງ ສາມະເນນເນາະ ນີ້ນະ. ທີສາມນີ້ ຄຳນຶງເຖິງພະສາສະໜາຂ້ານ້ອຍ ທຸກຢ່າງແຫຼະຂ້ານ້ອຍເດີ. ອັນນີ້ຢາກໃຫ້ເຕືອນກັນ ບອກກັນ ອັນໃດນີ້ ແຕ່ລະວັດເນາະ ແຕ່ລະວັດຂ້ານ້ອຍ ບໍ່ວ່າແຕ່ຢູ່ໃນເທດສະບານ ຫຼືວ່າວັດອື່ນໆເນາະ ເພາະວ່າສົງເຮົານີ້ເປັນກຳລັງຫຼັກແທ້ໆ ນະຂ້ານ້ອຍ ຄວາມສັດທາ ແລະ ເຮັດແນວໃດເຮົາຊິສ້າງຄວາມສັດທາໃຫ້ແກ່ຊາວພຸດ ຫຼືອອກຕົນຍາດໂຍມນີ້ ເຂົາເຈົ້າສັດທາກັບເຮົາ. ຕົວນີ້ແມ່ນໂຕເຮົານີ້ ໂຕແທນສຳຄັນແທ້ໆ ນະ. ສົງອົງໜຶ່ງ ພະອົງໜຶ່ງ ສົມມຸດວ່າເຮັດໄປໃນທາງທີ່ບໍ່ຖືກຕ້ອງ ໄປແບບນີ້ນະ ກໍທຳລາຍໄດ້ຂ້ານ້ອຍ ທຳລາຍສົງແລ້ວນັ້ນ. ເພື່ອຈະເຮົາກູ້ສະຖານະພາບອີ່ຫຍັງຕ່າງໆຂຶ້ນມານີ້ ໂອ້ ບໍ່ງ່າຍຂ້ານ້ອຍ. ຄົນເຮົາເພື່ອຈະເຂົ້າໃຈ ເພາະວ່າອອກຕົນຍາດໂຍມນີ້ ເຂົາຫວັງກັບພະສົງນີ້ສູງລະ ສູງສ່ຳໃດ ເຂົາຍໍເຮົານີ້ເໜືອຫົວຂ້ານ້ອຍ ຢູ່ຫົວເຂົາເຈົ້າພຸ້ນເນາະ. ໂພ ພຸ້ນໃດ໋ ເຂົາຫວັງສູງ ເມື່ອມັນຕົກຈາກສູງແຫຼະ ຂອງສູງ ມັນຢູ່ສູງ ມັນຕົກລົງມາ ມັນຊິເຈັບເນາະ ຄວາມຫວັງຂອງເຈົ້າ ເຂົາເຈົ້າເຈັບ ເຂົາຫວັງກັບເຮົານະ ເມື່ອການປະພຶດການປະຕິບັດຂອງເຮົານະ ນີ້ເນາະ ອັນນີ້ຍາທ່ານຢາກຝາກໄວ້ນຳພໍ່ແມ່ຄູບາອາຈານ ຮັກສາເລື່ອງວິໄນເຮົານີ້ແຫຼະ ຂ້ານ້ອຍ ໂຕໃດເຮົາບໍ່ເຂົ້າໃຈກະສອບຖາມພໍ່ແມ່ຄູບາອາຈານ ຄັນໂຕໃດເຮົາສົງໄສກະຢ່າຢູ່ໄປເຮັດເນາະ ສົງໄສນະ ສົງໄສນີ້ບໍ່ເຂົ້າອົກເຂົ້າໃຈ ກໍຢ່າຈະໄປຝືນເນາະ ໄປສອບໄປຖາມກ່ອນ ສອບຖາມຜູ້ເພິ່ນຮູ້ກ່ອນ ມັນເປັນຕາເຮັດບໍ່? ຖ້າເຮົາເຮັດນີ້ມັນຜິດນະ ຜິດໜັກຜິດເບົາຂະໜາດໃດ? ຄັນວ່າກະສົງໄສນີ້ຍັງບໍ່ໝັ້ນໃຈ ໄປຕີຄວາມໝາຍໃນວິໄນ ເຮົາກໍຍັງບໍ່ທັນໝັ້ນໃຈ ໄປອ່ານເບິ່ງ ເຮົາກໍຍັງຕີຄວາມໝາຍນີ້ຍັງບໍ່ໝັ້ນໃຈ ວ່າຈະເຮັດສິ່ງນີ້ນະ ຢຸດກ່ອນ ຂ້ານ້ອຍ ເວັ້ນກ່ອນ ຍິ່ງດີ ເຮົານີ້ຢ່າສູ່ໄປເຮັດ ຄັນເຮັດມັນຜິດມາລະ ບາງຢ່າງມັນອາການໜັກ ຫຼືວ່າມີຜົນກະທົບເນາະ ບາງຢ່າງນະ ເອີ້ນວ່າໂລກາວັດຊະ ໂລກເຂົາຕິຕຽນ ໂລກເຂົາຕິສິນນິນທາ ການກະທຳຂອງເຮົາ ພະສົງອົງຄະເຈົ້າເຮົານີ້ນະ ນີ້ ອັນນີ້ກໍເປັນບັນຫານະ ບາງເທື່ອນີ້ ເລື່ອງວິໄນເຮົານີ້ກໍບາງເທື່ອກໍບໍ່ໜັກປານໃດເດ້ ຂ້ານ້ອຍ ຄັນວ່າໃນທາງວິໄນ ເຊັ່ນ ເອົາ ເນາະ ກິນເຫຼົ້າ ກິນເຂົ້າແລງແບບນີ້ນະ ອາບັດເບົາເດ້ ຄັນວ່າໃນວິໄນນະ ນີ້ ແຕ່ວ່າມັນໄປໜັກ ໜັກໃສ ໂລກາວັດຊະ ໂລກເຂົາຕິຕຽນ ໂລກເຂົາບໍ່ຍອມຮັບ ເຂົາວິພາກວິຈານ ເຊັ່ນໄປແບບນີ້ນະ ໂອ້ຍ ພະອົງນັ້ນກິນເຫຼົ້າ ພະວັດນັ້ນກິນເຫຼົ້າ ພະເມືອງນັ້ນກິນເຫຼົ້າ ໂອ້ຍ ຍາພໍ່ນີ້ກິນແຕ່ເຫຼົ້າ ຍາຄູກິນແຕ່ເຫຼົ້າ ຄູບາວັດນັ້ນກິນແຕ່ເຂົ້າແລງ ເພາະວ່າຈົວນະ ນີ້ລະວັງເດ້ ຂ້ານ້ອຍ ໂລກາວັດຊະ ໂລກ ບາງເທື່ອໃນວິໄນເຮົາເບົາຢູ່ ແຕ່ວ່າໂລກເນາະ ພະສົງເຮົານີ້ ເຮົາຢູ່ກັບໂລກນະ ຢູ່ກັບສັງຄົມ ໜຶ່ງ ເຮົາລະວັງວິໄນ ສອງ ລະວັງສັງຄົມພ້ອມ ຂ້ານ້ອຍ ເຮົາຮັກສາສອງຢ່າງ ໜຶ່ງ ວິໄນ ສອງ ລະບຽບກົດໝາຍບ້ານເມືອງ ສາມ ມາກັບສັງຄົມເຂົາເນາະ ຕ້ອງລະວັງຫຼາຍຢ່າງ ທີ່ເຮົາບວດນີ້ ບໍ່ແມ່ນແຕ່ທໍລະວິໄນນະ ຍິ່ງຄັນເຮົາປະຕິບັດວິໄນໄດ້ດີນີ້ ແຮ່ງດີ ຂ້ານ້ອຍ ບໍ່ຜິດເລີຍແນວອື່ນນະ ຄັນເຮົາປະພຶດປະຕິບັດວິໄນນະໄດ້ ແນວອື່ນບໍ່ຜິດນະ ບໍ່ຕ້ອງໄປຢ້ານ ບໍ່ຕ້ອງໄປກົວດອກເນາະ ໂຕອື່ນນະ ສ່ວນຫຼາຍເຮົາຜິດກໍຜິດວິໄນ ແລ້ວໄປກິນເຫຼົ້າຜິດບໍ່ວິໄນ? ຜິດ ແມ່ນລະຫວາ? ຜິດເດ້ ບໍ່ແມ່ນບໍ່ຜິດນະ. ອັນນັ້ນແຫຼະ ເມື່ອເຮົາຜິດວິໄນແລ້ວກໍຜິດຮອດລະບຽບກົດໝາຍບ້ານເມືອງນະ ເຮັດໃຫ້ໂລກເຂົາຕຳໜິຕິຕຽນ ຕິສິນນິນທາວ່າຮ້າຍຫຍັງເຮົາຕ່າງໆນະ. ຍາທ່ານຢາກໃຫ້ລະວັງຂ້ານ້ອຍເດີ ບອກກັນເຕືອນກັນແຕ່ລະວັດແຕ່ລະວາ ມີຫຍັງກໍເອົາ ຄູບາອາຈານບອກເຕືອນຫຍັງກັນແລ້ວ ແລ້ວກໍຄິດກ່ອນຂ້ານ້ອຍເດີ ເອົາໄປຄິດກ່ອນ. ບາງເທື່ອຄູບາ ຢ່າໄປເວົ້າວ່າເພິ່ນເວົ້າດຸເນາະ ໃຫ້ຄິດແນວນີ້ ເພິ່ນເປັນຫ່ວງ. ຄູບາອາຈານເວົ້າດຸເລື້ອຍ ເວົ້າດຸໆ ຢູ່ໃນວັດຄືກັນເນາະ ເຈົ້າອາວາດເວົ້າເລື້ອຍໆນະ ຢ່າໄປເບື່ອປານໃດ ຢ່າໄປຊັງປານໃດເນາະ. ເຮົາເປັນຫ່ວງ ແບບດຽວກັບໂຈນ້ອຍຢູ່ນຳເຮົານະ ເວົ້າເຂົາເລື້ອຍໆ ແບບດຽວກັບເຮົາເວົ້າກັບລູກເຮົາແຫຼະ ເຮົາເວົ້າເລື້ອຍໆ ຕື່ນເຊົ້າມາກໍເວົ້າ ຕອນແລງມາກໍບອກ ສວາຍມາກໍສອນ ເພາະຫຍັງ? ເຮົາເປັນຫ່ວງແນ່. ຄັນເຮົາບໍ່ເປັນຫ່ວງ ເຮົາກໍບໍ່ບອກບໍ່ເຕືອນ ບໍ່ໄປໃນທາງທີ່ບໍ່ຖືກຕ້ອງເນາະ. ບາງຢ່າງເຮົາກໍຫຼົງກໍມີໄດ໋ ເພາະວ່າເຮົາຍັງເປັນປຸຖຸຊົນຂ້ານ້ອຍເນາະ. ຄວາມໂລບ ຄວາມໂກດ ຄວາມຫຼົງເຮົາຍັງມີຢູ່. ເຮົາເປັນພະຢູ່ ແລະອາໄສຫຍັງຂ້ານ້ອຍ? ໃຜເປັນອັນນັ້ນ? ນີ້ແຫຼະ ນີ້ເພື່ອນສະຫະທຳມິກນັ້ນແຫຼະ ທີ່ເຮົາຢູ່ລອບຂ້າງນັ້ນນະ ໄດ້ເພື່ອນ ໄດ້ໝູ່ ໄດ້ຄູ່ ໄດ້ພໍ່ແມ່ຄູບາອາຈານ ເອີ້ນວ່າເພື່ອນສະຫະທຳມິກ ໄດ້ເຕືອນສະຕິເຮົາ ໄດ້ບອກເຮົາ ແນະນຳເຮົາ ຕັກເຕືອນເຮົາ. ບາງເທື່ອອາດເຮົາກໍຫຼົງ ເຮົາຍັງເປັນປຸຖຸຊົນເດ້ເນາະ ເຮົາບໍ່ທັນໄດ້ສິ້ນກິເລດ. ບາງເທື່ອກໍຂາດສະຕິກໍມີ ບາງເທື່ອກໍຫຼົງກໍມີ ໄປແບບນີ້ນະ. ອາລົມຄວາມຮູ້ສຶກຂອງຄົນເຮົາ ມັນກໍມີຂຶ້ນໆລົງໆ ມີຕ່ຳໆສູງໆ ແຕ່ອາໄສໃຜບາດນີ້? ອາໄສໃນເພື່ອນສະຫະທຳມິກນະ ລອບຂ້າງເຮົານີ້ແຫຼະ ເປັນຜູ້ເຕືອນເຮົາ ໃຫ້ສະຕິເຮົາ ໃຫ້ຄວາມຮູ້ເຮົາ ແນະນຳເຮົາເນາະ. ບໍ່ວ່າຜູ້ນ້ອຍຜູ້ໃຫຍ່ ບໍ່ວ່າຜູ້ເຖົ້າຜູ້ໜຸ່ມຫຍັງໄປແບບນີ້ລະ ທີ່ຈະໃຫ້ທິດໃຫ້ທາງເຮົາ. ອັນນີ້ຈະຂໍຝາກໄວ້ພໍ່ແມ່ຄູບາອາຈານເນາະ ເປັນວັນສຳຄັນ. ອັນນີ້ກະອີກກິດອັນໜຶ່ງອີກ ກໍຄືການໄຫວ້ພະສູດມົນຂ້ານ້ອຍ ແຕ່ລະວັດແຕ່ລະວັດ. ອັນນີ້ກໍດຶງສັດທາຄົນໄດ້ຂ້ານ້ອຍເນາະ. ພໍ່ແມ່ເຂົາເຈົ້ານີ້ ເຂົາກໍບໍ່ໄດ້ຫວັງຫຍັງດອກ ກໍເຫັນພະສົງອົງຄະເຈົ້າປະພຶດປະຕິບັດກິດຈະວັດ ຕື່ນເດິກລຸກເຊົ້າໄຫວ້ພະສູດມົນ. ຕົວນີ້ກໍຜູກຈິດຜູກໃຈ ຜູກສັດທາຂອງເຂົາເຈົ້າໄດ້. ເຂົາເຫັນນະ ໂອ້ ຄ່ຳມາພະສົງອົງຄະເຈົ້າໄດ້ຍິນສຽງໄຫວ້ພະສູດມົນ. ຕອນເຊົ້າມາເຫັນພະສົງອົງຄະເຈົ້າຕື່ນເດິກລຸກເຊົ້າໄຫວ້ພະສູດມົນ. ນີ້ກໍຄືຜູກສັດທາ ຄືດຶງສັດທາຂອງອອກຕົນຍາດໂຍມ ໃຫ້ເຂົາເຫຼື້ອມໃສ ສັດທານະ. ຕົວນີ້ກໍຢ່າຊິໄປຂີ້ຄ້ານນະ ຄູບາອາຈານເດີ. ສ່ຳໄຫວ້ພະສູດມົນນະ ວຽກເຮົາກໍສ່ຳນີ້ແຫຼະຂ້ານ້ອຍ ພະສົງເຮົານະ ບໍ່ໄດ້ມີວຽກແນວອື່ນດອກ. ສ່ຳໄຫວ້ພະສູດມົນນີ້ ຮຽນໜັງສືເນາະ ສູດເທດ ຕົວນີ້ແຫຼະ ກໍຕົວນີ້ແຫຼະວຽກເຮົາ ເຮົາບວດມາບໍ່ມີຫຍັງດອກ. ເພື່ອຫຍັງ? ເພື່ອພະສາສະໜາ ກໍເພື່ອເຮົາເອງ. ການບວດມາ ການບໍ່ສຶກສານີ້ ເຮົາກໍບໍ່ຮູ້ບໍ່ເຂົ້າໃຈຕົວນີ້ນະ. ສະນັ້ນ ຢາກໃຫ້ຄ່ອຍພາກັນປະພຶດກັນປະຕິບັດ ອອກຕົນຍາດໂຍມເດີ ແລ້ວກໍຄູບາອາຈານເຮົານີ້ນະ. ແລະຍາທ່ານອັນ ຢາກເວົ້ານຳພໍ່ແມ່ຄູບາອາຈານແນວໜຶ່ງເນາະ. ຢູ່ໃນເທດສະບານເມືອງເຮົານີ້ລະ ພະສົງໜາແໜ້ນ ພະສົງກໍມີຫຼາຍ ແຕ່ລະວັດ ຮຽນຈົບມາກໍມີກໍໜ້ອຍ ແຕ່ສ່ວນຫຼາຍນີ້ ພະສົງເຮົານີ້ມັນຊິໜາແໜ້ນແຕ່ຢູ່ໃນນີ້ກໍໜ້ອຍເນາະ. ອັນນີ້ຍາທ່ານຢາກຂໍບິນທະບາດນຳນະ ຢາກໃຫ້ເສຍສະຫຼະກໍໜ້ອຍເນາະ. ເສຍສະຫຼະເພື່ອຫຍັງ? ເພື່ອພະສາສະໜາເນາະ. ເສຍສະຫຼະແນວໃດ? ນີ້ ໝໍຊິເຂົ້າພັນສານະ ທີ່ຮຽນແລ້ວ ນິມົນອອກໄປຢູ່ລອບນອກຂ້ານ້ອຍ. ວັດທາງນອກ ເມືອງທາງນອກ ທີ່ຂາດພະສົງນີ້ ຍັງມີຫຼາຍຂ້ານ້ອຍ. ນິມົນເດີ ປີນີ້ຂ້ານ້ອຍເດີ ນິມົນເດີ. ຍັງອີກ 2 ເດືອນ ຍາທ່ານຊິສົ່ງໄປ. ມີຫຼາຍເມືອງຢູ່ທີ່ບໍ່ມີພະຢູ່ ວັດບໍ່ມີພະຢູ່. ອັນນີ້ຍາທ່ານຂໍບິນທະບາດນຳ ພະໜຸ່ມເນນນ້ອຍ ພັນສານີ້ສະຫຼະເບິ່ງຂ້ານ້ອຍ ໄປລອງເອົາພູມທຳ ຮຽນມາແລ້ວນີ້ອອກໄປເນາະ ສະແດງເບິ່ງຄວາມ ໄປສອນໄປນຳພາອອກຕົນຍາດໂຍມ ເຜີຍແຜ່ສິນລະທຳເດ້. ເພາະວ່າຮຽນເຂົາໄດ້ຂ້ານ້ອຍທາງນອກນັ້ນ. ດຽວນີ້ນີ້ ຢາກໃຫ້ຄູບາອາຈານໄປເລາະໆເບິ່ງ ມີແຕ່ຜູ້ເຖົ້າໃນເຝົ້າວັດ ຜູ້ໜຸ່ມລະປົບເຂົ້າມາຢູ່ເມືອງໝົດ ຜູ້ຫັນຜູ້ແຮງນະ. ເຮັດແນວໃດບັດນີ້ນະ ເຮົາບໍ່ຊ່ອຍ ດຽວນີ້ມັນຫ້ຽນເຂົ້າ ຫ້ຽນເຂົ້າໄດ໋ຂ້ານ້ອຍ ຄົນບວດກໍໜ້ອຍ ຄົນບວດກໍໜ້ອຍແລ້ວ ບັດນີ້ບວດມາແລ້ວ ເພາະບໍ່ຢາກອອກແຕ່ໃນເມືອງອີກ ຈົບມາແລ້ວນະ. ນີ້ ອັນນີ້ນະ ຈັ່ງວ່າຢ່າໃຫ້ເສຍສະຫຼະແດ່ ພໍ່ແມ່ຄູບາອາຈານເດີ. ຍາທ່ານບໍ່ຂໍຫຼາຍດອກ ຂໍ 3 ເດືອນເນາະ ຢ່າໃຫ້ໄປຢູ່ວັດທີ່ບໍ່ມີພະຢູ່ກອບນອກນະ. ຍາທ່ານບໍ່ຂໍຫຼາຍ ຂໍ 3 ເດືອນ ໄປຢູ່ໃຫ້ 3 ເດືອນ ອອກພັນສາແລ້ວ ຢາກກັບກໍກັບ ຢາກຢູ່ກໍຢູ່ເນາະ ແຕ່ຂໍຊ່ວງລະດູຝົນນີ້ກໍໄດ້ເນາະ. ຂໍນຳພໍ່ແມ່ຄູບາອາຈານ ພະໜຸ່ມພະນ້ອຍເຮົານີ້ ສະຫຼະກັນໜ້ອຍ ໄປບໍ່ລະສອງອົງສາມອົງ ໄປຢູ່ອົບອຸ່ນ ຕ່າງໄປເຜີຍແຜ່ພະສາສະໜາ. ຄັນບໍ່ຊັ້ນແຫຼະບໍ່ໄດ້ແລ້ວຂ້ານ້ອຍ ຄັນເຮົາບໍ່ເຊື່ອງລູກໄດ໋ ຄັນເຮົາບໍ່ເຊື່ອງລູກ ເຫິງໆ ເຮົາຈັ່ງໄປຫາເຂົາເທື່ອໜຶ່ງ ເຫິງໆ ເຮົາຈັ່ງໄປຫາເຂົາເທື່ອໜຶ່ງແຫຼະ ອີກເປັນເດືອນ 2 ເດືອນ ຫຼືປີລະຄັ້ງຊ້ຳ. ບາງເທື່ອເຮົາຈັ່ງໄປຮອດເຂົາ ບ່ອນຫ່າງໄກສອກຫຼີກ ມີວັດ ແຕ່ບໍ່ມີພະຢູ່ ແຕ່ເຮົາກໍບໍ່ຄ່ອຍໄດ້ໄປ. ແນ່ ມັນຊິເປັນຈັ່ງໃດຂ້ານ້ອຍ ຄິດແນວນັ້ນແຫຼະ ອີຫຍັງມັນຊິເຂົ້າມາ. ສະນັ້ນເຮົາຕ້ອງຊ່ອຍກັນ ພໍ່ແມ່ຄູບາອາຈານຮຽນມາມີຄວາມຮູ້ຄວາມຫຼັກນະ ໄປເສຍສະຫຼະໄປ 3 ເດືອນອອກໄປຢູ່ ຂ້ານ້ອຍຂັນອາສາແລ້ວ ຍາທ່ານເອີຍ ນະ ຂ້ານ້ອຍຊິໄປ ນີ້ນະ ຂ້ານ້ອຍ ອົງນັ້ນອົງນີ້ເນາະ. ເອົ້າ ອີ່ຫຼີໃດ໋ ໄປເລາະໆເບິ່ງທາງນອກ ໄປເລາະ ຍາພໍ່ ຍາທ່ານນີ້ໄປເລາະທາງນອກ ມີແຕ່ຜູ້ເຖົ້າໃນພະວັດ. ຍາທ່ານໄປນີ້ຍັງຍົກມືນຳໃສ່ຊ້ຳ ຍາພໍ່ຜູ້ເຖົ້າພະວັດນະ ໄປເຫັນນະ ເພິ່ນເສຍສະຫຼະ ສະຫຼະກໍເຖົ້າຫັ້ນແຫຼະ 60 70 80 ສະຫຼະຄອບຄົວ ສະຫຼະເຮືອນ ສະຫຼະຊານ ມາເຝົ້າວັດ ບໍ່ມີໃຜເຝົ້າວັດ ມາເຝົ້າວັດ ໄດ້ແຕ່ເຝົ້າວັດຊື່ໆ ເພິ່ນຊິໄປເທດບໍ ໄປສອນບໍ ບໍ່ໄດ້ແຫຼະ. ນີ້ຈະວ່າເຮົານີ້ຕ້ອງໄດ້ຕື່ນເດີຂ້ານ້ອຍເດີ ຕື່ນໂຕ ພາກັນຕື່ນລະ ເສຍສະຫຼະ ບໍ່ເອົາໝົດປີ ບໍ່ເອົາ 6 ເດືອນ ກໍເອົາຈັກ 3 ເດືອນນະ ໄປເຜີຍແຜ່ພະສາສະໜາຢູ່ລອບນອກ ເອີ້ນວ່າເປັນເຊີງລຸກເດີຂ້ານ້ອຍ ບຸກທະລຸກນະ ຄືທາງນອກເຂົາເອີ້ນວ່າບຸກທະລຸກ ເຮົານີ້ກໍບຸກທະລຸກຄືກັນນະ ຄັນຖ້າຮັບຢ່າງດຽວນີ້ ໂອ້ ເຮົາລະມີແຕ່ຮັບເດີຂ້ານ້ອຍ ດຽວນີ້ນະ ຮັບແລ້ວພາກັນມາກ່ອນຢູ່ໃນເມືອງນະ ທາງນອກລະຫ້ຽນເຂົ້າ ຫ້ຽນເຂົ້ານະ ເຮົາລະມີແຕ່ຮັບຢູ່ພີ້ ມີແຕ່ຖານໃຫຍ່ຢູ່ພີ້ຊື່ໆ ຂ້ານ້ອຍ ຖານໃຫຍ່ນະ ແຕ່ວ່າລອບນອກນະໝົດລະ ນະ ຜູ້ທີ່ເປັນກຳລັງຫຼັກແທ້ໆນະ ປ່ອຍແຕ່ຄົນໝົດກຳລັງຢູ່ທາງນອກ ຜູ້ມີກຳລັງຫຼັກນີ້ ພີ້ ມາຢູ່ພີ້ໝົດ ຢູ່ຖານທັບໃຫຍ່ພີ້ໝົດ ບັດຖານທັບນ້ອຍໆຢູ່ພຸ້ນ ຫ້ຽນເຂົ້າ ຫ້ຽນເຂົ້າເນາະ. ໜ້າທີ່ນີ້ສົງນີ້ແຫຼະນີ້ ຜູ້ມີກຳລັງວັງຊາ ທັງເຫື່ອທັງແຮງ ທັງສະຕິປັນຍາເດ້ຂ້ານ້ອຍ ອອກສູ່ອີຫຍັງ ອອກແຖວໜ້າ. ອັນນີ້ເຮົາໄປສົ່ງແຕ່ຜູ້ເຖົ້າໄປຢູ່ແຖວໜ້າ ຢູ່ດ້ານໜ້າ. ດຽວນີ້ນະ ສົງເຮົານະ ມີແຕ່ຜູ້ເຖົ້າຢູ່ດ້ານໜ້າ ແນວລົບໜ້າ. ບັດນີ້ກຳລັງຫຼັກ ຜູ້ມີເຫື່ອມີແຮງຢູ່ທາງຫຼັງ ເດ້ຊິໄປສູ້ໄດ້ ຮະ? ສູ້ບໍ່ໄດ້ເດ້. ນີ້ຍາທ່ານເວົ້າໃຫ້ຄິດອີ່ຫຼີໃດ໋ ໄປເລາະ ຍາທ່ານໄປເລາະໃດ໋ ບໍ່ແມ່ນຍາທ່ານໄປເລາະແຕ່ລະບ້ານແຕ່ລະເມືອງ ໄປບາງບ້ານທີ່ຫ່າງໄກສອກຫຼີກໄປ. ຍາທ່ານມື້ໃດມີເວລາ ຍາທ່ານກໍໄປ ໄປເຫັນຍາພໍ່ເຝົ້າວັດ ບາງວັດກໍບໍ່ມີພະຢູ່ ພະຮ້າງ ໄປເຫັນແຕ່ໂປ່ງ ເຫັນແຕ່ກອງ ໂອ້ຍວ່າ ນັ້ນ ພະສົງອົງຄະເຈົ້າ ອັນນີ້ເວົ້າໃຫ້ຄິດເດ້ ອັນນີ້ຍາທ່ານເວົ້າໃຫ້ໄປຄິດເນາະ ເວົ້າໃຫ້ຕັດສິນໃຈຫັ້ນແຫຼະ. ໂອ້ ຂ້ານ້ອຍຊິສະຫຼະໄປເດີຍາທ່ານເດີ ປີນີ້ເດີ ຂ້ານ້ອຍຊິໄປ ອັນອາສາໄປ ເພື່ອງານພະສາສະໜາ ເພື່ອໄປເຜີຍແຜ່ພະສາສະໜາ ຢູ່ແຖວໜ້າບ່ອນຫ່າງໄກສອກຫຼີກ ທີ່ຂາດເຂີນຜູ້ໄປເທດ ຜູ້ໄປສອນ ໄປແບບນີ້ນະ ຢ່າງໜ້ອຍຄັນຜູ້ມີຄວາມຮູ້ໄປນີ້ ໂອ້ ໄດ້ກຳລັງຫຼັກຫຼາຍເລີຍຂ້ານ້ອຍ ໄດ້ໄປເທດໄປສອນໃຫ້ເຂົາເຈົ້າ ໜຶ່ງ ເຂົາຍັງໃຫ້ຄວາມເຄົາລົບ ສອງ ເຮົາມີສະຕິປັນຍາ ມີຄວາມຮູ້ ປະສົບປະການ ເວລາເຮົາໄປເວົ້າ ເຂົາເຊື່ອ ເຂົາສັດທາ ເຮົາຍັງເວົ້າໄດ້ຢູ່ເດ້ ທາງນອກ ເຮົາໄປເທດ ເຂົາຍັງອັນນັ້ນຢູ່ເດ້. ຍິ່ງດີພະໜຸ່ມພະນ້ອຍທີ່ມີຄວາມຮູ້ຄວາມຫຼັກປະສົບປະການເດ້ ເຮົາໄປເທດໄປສອນ ນຳພາເຂົາເຈົ້າເປັນຫຼັກເປັນແຫຼ່ງ ໂອ້ ດຶງສັດທາເຂົາເຈົ້າໄດ້ເດ້ນະ. ສະນັ້ນ ຢ່າວ່າຢ່າໃຫ້ເສຍສະຫຼະ ພໍ່ແມ່ຄູບາອາຈານເດີ ຕອນນີ້ເພາະວ່າສາສະໜາເຮົາ ພຸດເຮົານີ້ ພະສົງຜູ້ຊິມາບວດໜ້ອຍແລ້ວ ຂ້ານ້ອຍ ໜ້ອຍແລ້ວ ດຽວນີ້ໜ້ອຍເຕັມທີ່ແລ້ວ. ໃຫ້ສັງເກດເບິ່ງໂລດ ແຕ່ລະວັນ ແຕ່ລະວັນນີ້ ພະສົງອົງຄະເຈົ້າຢູ່ໃນເມືອງເຮົານີ້ລົດລົງ ແຕ່ລະເມືອງອີກ ດຽວນີ້ພະສົງກໍລົດລົງເດ້ ອັນນັ້ນ ໂຕນີ້ນະ ແຕ່ວ່າເມື່ອເຮົາຮຽນມາມີຄວາມຮູ້ຄວາມຫຼັກແລ້ວ ຍາທ່ານຢາກໃຫ້ອອກໄປຢູ່ແຖວນອກໆໄດ້ຂ້ານ້ອຍນະ ເພາະວ່າເຮົາກໍເປັນຄົນບ້ານນອກໝົດນະເຮີ້ຍ ບໍ່ແມ່ນຄົນໃນເມືອງນັ້ນນີ້ເນາະ. ເຮົາກັບເມືອກໍກັບເມືອຢູ່ບ້ານເຮົາຄືເກົ່ານະ ຢູ່ໄດ້ຢູ່ດອກ ບໍ່ມີບັນຫາດອກ ໂຕນີ້ນະ. ໃຫ້ເສຍສະຫຼະ ພໍ່ແມ່ຄູບາອາຈານເດີ ຕັດສິນໃຈເບິ່ງປີນີ້ ໄປສະເໜີໄດ້ຂ້ານ້ອຍເດີ. ຂ້ານ້ອຍຄັນອາສາຂ້ານ້ອຍ ເລີ່ມແຕ່ນີ້ໄປແຫຼະ ແຕ່ຍາທ່ານນີ້ອອກໄປແຫຼະ ຈົນຮອດເດືອນ 8 ເນາະ ເດືອນ 8 ລາວພຸ້ນແຫຼະ ມໍຊິເຂົ້າພັນສາພຸ້ນນະ ຈັ່ງຊິລວບລວມວ່າມີຄູບາອາຈານຈັກອາດຈັກອົງຂ້ານ້ອຍ ທີ່ໄປສະແດງໂຕ ທີ່ຈະໄປນີ້ ຍາທ່ານຊິຈັດສັນໄປບັດນີ້ ຊິໃຫ້ຄູບາອາຈານເພິ່ນເບິ່ງວ່າຊິເອົາໄປລົງຢູ່ເມືອງໃດ ຊິເອົາໄປຢູ່ວັດໃດ ໄປຢູ່ ແຕ່ໄປຢູ່ອົງດຽວ ຍາທ່ານກໍບໍ່ໃຫ້ໄປຢູ່ດອກ ຢ່າງໜ້ອຍກໍມີໝູ່ເນາະ ໄປຢູ່ອົງດຽວນະບໍ່ໃຫ້ໄປ ອົງດຽວນະ ຈັກສອງສາມ ມີເນນບໍ່ໄປຢູ່ນຳ ເອົາເນນໄປຢູ່ນຳກໍໄດ້ ເປີດເທີມແລ້ວກໍເອົາກັບມາເນາະ ເຂົາເຈົ້າເປີດເທີມຮຽນແລ້ວ ເນນນ້ອຍເຂົາກັບມາ ຜູ້ໃດກໍໄດ້ ນີ້ນະ. ນີ້ຢາກໃຫ້ຊ່ອຍກັນອີ່ຫຼີ ຂ້ານ້ອຍ ຂ້ານ້ອຍ ມັນເໝືອນກັບເຮົານີ້ວິກິດເຕີບໄດ໋ ຂ້ານ້ອຍ ໂຕນີ້ນະ ກ່ຽວກັບພະສົງອົງຄະເຈົ້ານະ ມັນຂາດມາຫຼາຍປີ ບາງວັດນີ້ຮ້າງເປັນ 5 ປີ 6 ປີ 10 ປີ ຂ້ານ້ອຍ ນັ້ນ 10 ກວ່າປີບໍ່ມີພະຢູ່ ຄິດເບິ່ງດູ ນີ້ ຈະວ່າເອົາຊ່ອຍກັນຄູບາອາຈານ ອັນນີ້ຍາທ່ານເອົາຄວາມຈິງມາເວົ້າສູ່ພໍ່ແມ່ຄູບາອາຈານ ໃຫ້ຄິດ ແລ້ວກໍທົບທວນເສຍສະຫຼະເນາະ ເອົາຄວາມຮູ້ເຮົານີ້ຂ້ານ້ອຍ ທີ່ມີຢູ່ ເຮົາໄດ້ຮຽນມາປະສົບປະການອອກໄປຂ້ານ້ອຍ ໄປເຜີຍແຜ່ 3 ເດືອນນີ້ຄືລົງໄປເຜີຍແຜ່ ຄວາມຮູ້ທີ່ເຮົາຮຽນມາ ປະສົບປະການທີ່ເຮົາໄປຢູ່ນຳພໍ່ແມ່ຄູບາອາຈານ ປະພຶດປະຕິບັດ ເອົາໄປ ໄປບອກໄປສອນ ໄປຫຍັງໃຫ້ອອກຕົນຍາດໂຍມຢູ່ໃນຖິ່ນນັ້ນໃນບ້ານນັ້ນ ໃຫ້ເຂົາຮູ້ເຂົາເຂົ້າໃຈ ກ່ຽວກັບຫຼັກສິນຫຼັກທຳ ໃຫ້ເຂົາເຮັດປະພຶດປະຕິບັດໃຫ້ຖືກຕ້ອງນະ ໂຕໃດມັນຜິດ ໂຕໃດມັນບໍ່ສອດຄ່ອງ ເຮົານີ້ແຫຼະຂ້ານ້ອຍ ຊິໄປຊີ້ແນະແນວທາງຂອງເຂົາເຈົ້າ. ອັນນີ້ຢາກໃຫ້ເສຍສະຫຼະນີ້ນະ ພໍ່ແມ່ຄູບາອາຈານເດີ ເພາະວ່າໃນເມືອງເຮົານີ້ແຫຼະຂ້ານ້ອຍ ຊິເປັນກຳລັງຫຼັກແຫຼະ ເມືອງອື່ນນີ້ມີບໍ່ມີກໍໜ້ອຍນະຂ້ານ້ອຍ ເມືອງນະຄອນໄກສອນເຮົານີ້ແຫຼະ ທີ່ພໍຊິເປັນກຳລັງຫຼັກໄດ້ອອກສູ່ແນວໜ້າ ອອກແນວໜ້າແຫຼະ ອອກສູ່ແນວໜ້າ 3 ເດືອນ ທາງນອກເຂົາເຈົ້ານີ້ 3 ປີບໍ່ໄດ້ຂ້ານ້ອຍ ເຂົາອອກໄປຝຶກຫັດເຂົາ ອັນນີ້ 3 ເດືອນ ແຕ່ເຂົາທາງນອກນະ 3 ປີ ອອກໄປຝຶກ ອອກໄປຝຶກພະນັກງານນະ ພະນັກງານສືບທອດເຂົາເຈົ້າທາງນອກ 3 ປີພຸ້ນນະ ເຂົາເຈົ້າເອົາຂຶ້ນມາ. ອັນນີ້ 3 ເດືອນ ຍາທ່ານເອົາມາ ຄັນຢາກມາຫວາ 3 ເດືອນແລ້ວກັບເນາະ. ອັນນີ້ກໍຝາກໄວ້ເດີ ພໍ່ແມ່ຄູບາອາຈານເດີ ເວົ້ານຳຄິດ ເວົ້າໃຫ້ຄິດ ເວົ້າໃຫ້ຕຶກຕອງ ເອົາໄປເບິ່ງ ຂ້ານ້ອຍເຮົາກໍຢູ່ນີ້ແຫຼະ ໄປຫາຫຼາຍບ່ອນຫຼາຍທີ່ ກໍຊິໄດ້ເອົາຄວາມຮູ້ຄວາມສາມາດ ຈະເອົາທຳມະທຳໂມທີ່ເຮົາໄດ້ສຶກສາຮຽນມານີ້ ເອົາໄປບອກໄປສອນ ໄປເທດ ໄປຜັນຂະຫຍາຍ ໃຫ້ອອກຕົນຍາດໂຍມທາງນອກນີ້ ໃຫ້ເຂົາຮູ້ເຂົາເຂົ້າໃຈແດ່. ບາງເທື່ອເຂົາກໍຍັງບໍ່ທັນໄດ້ເຂົ້າອົກເຂົ້າໃຈເລື່ອງສິນເລື່ອງທຳໃດ ເຂົ້າໃຈຢູ່ ແຕ່ບໍ່ທັນໄດ້ເລິກເຊິ່ງ ກໍອາໄສຜູ້ຮູ້ ກໍຄືເຮົານີ້ແຫຼະ ໄດ້ສຶກສາຮູ້ແດ່ ເຂົ້າໃຈກວ່າເຂົາແດ່ ເຫັນກວ້າງກວ່າເຂົາແດ່ ແບບນັ້ນນະ ເຮົາກໍຊິໄດ້ເອົາໄປບອກໄປສອນເຂົາ ໄປຕັກໄປເຕືອນເຂົາເນາະ. ເອົາ ຍາທ່ານເວົ້າມາ ກະສົມຄວນແກ່ເວລາ ນຳພໍ່ແມ່ຄູບາອາຈານທີ່ພ້ອມພຽງກັນມາປະພຶດມາປະຕິບັດ ກໍຄືລົງອຸໂບສົດ ກໍເປັນສັງຄະກຳໜຶ່ງທີ່ພະສົງອົງຄະເຈົ້າເຮົາຄວນປະພຶດປະຕິບັດ ກໍຄວນເຮັດຫັ້ນແຫຼະວ່າຊັ້ນ. 15 ມື້ເຮົາປະຊຸມກັນເທື່ອໜຶ່ງ ອັນນີ້ຄວນເຮັດເນາະ ແຕ່ລະເຂດຂ້ານ້ອຍເດີ ຢູ່ໃນເທດສະບານນະຄອນເຮົານີ້ ຢ່າໃຫ້ເຮັດຂ້ານ້ອຍ ບໍ່ແຕ່ສິນນີ້ແຫຼະເນາະ ສິນຕໍ່ໄປນີ້ກະອາດຈະເຮົາບໍ່ໄດ້ມາລົງແບບນີ້ ເພາະວ່າປົກກະຕິເຮົາວ່າເຂົ້າພັນສາ ເຮົາຈັ່ງຊິລົງກັນທຸກວັດ ມາພົບກັນ ແຕ່ວ່າມື້ນີ້ເປັນວັນສຳຄັນ ເອີ້ນວັນວິສາຂະບູຊາ ກໍເລີຍໄດ້ໂອກາດໄດ້ເວລາ ໄດ້ມາພົບມາພໍ້ກັນ ມາລົງອຸໂບສົດສັງຄະກຳຮ່ວມໝູ່ ຢູ່ໃນເທດສະບານນະຄອນໄກສອນພົມວິຫານ. ສະນັ້ນກະຮອດນີ້ຍາທ່ານກໍຂໍອະນຸໂມທະນາບຸນນຳພໍ່ແມ່ຄູບາອາຈານທີ່ໄດ້ພ້ອມພຽງກັນມາປະພຶດປະຕິບັດ ປະຕິບັດຕາມຫຼັກພະທຳມະວິໄນ ກໍຄືຮັກສາສັງຄະກຳຂອງເຮົາ ທີ່ໄດ້ພ້ອມພຽງກັນມາລົງອຸໂບສົດ. ກະສຸດທ້າຍຍາທ່ານກໍຂໍໃຫ້ພໍ່ແມ່ຄູບາອາຈານ ຈົ່ງຕັ້ງອົກຕັ້ງໃຈໝັ້ນຄົງ ສືບທອດ ແລ້ວກໍພາກັນເຜີຍແຜ່ພະສາສະໜາໃຫ້ກວ້າງຂວາງຕໍ່ໄປ. ກໍຂໍໃຫ້ຕັ້ງອົກຕັ້ງໃຈຢູ່ໃນສິນຢູ່ໃນທຳ ຮັກສາພະສາສະໜາ. ກໍຂໍໃຫ້ພໍ່ແມ່ຄູບາອາຈານຈະເລີນຢູ່ໃນສິນຢູ່ໃນທຳ ງອກງາມໄພບູນພູນສຸກ ທຸກອາດທຸກອົງໂດຍເທີ້ນ. ເອົາ ຮັບພອນເດີ ຮັບພອນແມ່ອອກ. ສັບພະໂລກະວິນິມຸດໂຕ ສັບພະສັດຕາປະວັດຈິໂຕ ສັບພະເວລະມະຕິການໂຕ ນິປຸດຕຸວັງ ພະວັງ ສັບພີຕິໂຍ ວິວັດສັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນຕະລາຍໂຍ ສຸຂີ ທີຄາຍຸໂກ ພະວະ ພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ. ໂດຍ ອັນມື້ແລງ ພະຄູບາອາຈານນິມົນນັ້ນນະ ໄປໄຫວ້ພະຢູ່ວັດ